ສະບາຍດີທ່ານຜູ້ຊົມ, ຕອນນີ້ບ່າວສົມຈິດຢູ່ທີ່ຂົວແມ່ນ້ຳປາກກະດິງເນາະ, ຊື່ຂົວວ່າ ຢູລີ ກາກາລິນເນາະ, ເປັນຂົວທີ່ສ້າງສະໄໝໂຊວຽດ ອາດຈະວ່າເປັນຂົວ ເປັນຂອງຂວັນຈາກປະເທດໂຊວຽດ ຈຶ່ງຮ້ອງວ່າຂົວຢູລີ ກາກາລິນ. ຂົວນີ້ເນາະ ເປັນເຊື່ອມຕໍ່ລະຫວ່າງປາກກະດິງໃຕ້ ແລະກະປາກກະດິງເໜືອເນາະ. ຕອນນີ້ບ່າວສົມຈິດຢູ່ທີ່ປາກແມ່ນ້ຳສອງສີ ພີ່ນ້ອງເນາະ, ຕົງຂ້າມກັບອຳເພີບຶງຄ້າ ຈັງຫວັດບຶງການເນາະ ເປັນຈັງຫວັດທີ 77 ຂອງປະເທດໄທ. ບ່ອນບ່າວສົມຈິດຢູ່ຊິຢູ່ລຸ່ມພຸ້ນແຫຼະພີ່ນ້ອງ. ສະໄໝແຕ່ກີ້ບ່າວສົມຈິດມາໄຫຼມອງຫຍັງຢູ່ທາງກ້ອງນີ້ແຫຼະເນາະ, ມາໃສ່ເບັດໃສ່ມອງເນາະ ກັບເພື່ອນໝູ່ທາງນີ້ເນາະ. ສະໄໝຍັງນ້ອຍບ່າວສົມຈິດກະນະຍ່າງ ນີ້ຄືເຈົ້າໂຕ່ງເດີພີ່ນ້ອງເນາະ, ເພິ່ນເປັນຜູ້ປົກປັກຮັກສາແມ່ນ້ຳປາກກະດິງມາຕັ້ງແຕ່ນານ ຄືຜູ້ພິທັກ. ໝ່ອງນີ້ເນາະພີ່ນ້ອງເນາະ ເພິ່ນຮ້ອງວ່າສາຍພູຊວງເນາະ. ສະໄໝແຕ່ກີ້ຕຳນານສັງສິນໄຊເນາະ, ສິນໄຊເພິ່ນຊິໄປຕາມເອົາອາ ແລະເພິ່ນມາເຈີງູຊວງເນາະ, ເພິ່ນກໍເລີຍວ່າຕັດງູຊວງ. ສະນັ້ນນ້ຳກະດິງນີ້ຊິເປັນນ້ຳສີຂຽວໆໄຫຼອອກມາເນາະ. ນ້ຳກະດິງນີ້ມັນຈະມີເຂື່ອນເນາະ, ເພາະວ່າທາງເມືອງຫີນບູນ ຫຼືວ່າໄປທາງຕາເວັນອອກ ທາງໄຊສົມບູນ ຫຍັງທາງອັນນ່າ ພຸ້ນແຫຼະ ທາງຫຼັກ 20 ເພິ່ນຈະຮ້ອງວ່າແມ່ນ້ຳເທີນເນາະ. ແຕ່ວ່າຫຼັງຈາກໂພນສີມານີ້ ເພິ່ນຈະຮ້ອງວ່າແມ່ນ້ຳກະດິງເນາະ. ບ່າວສົມຈິດເຕີບໂຕເນາະ ແລ້ວກະໃຫຍ່ຢູ່ໝູ່ບ້ານແຫ່ງນີ້ເນາະ, ແລ້ວກະມື້ນີ້ກະໄດ້ມາໄຫວ້ເນາະ ກະຄືພະເຈົ້າໂຕ່ງເນາະ ເຊິ່ງເປັນສິ່ງສັກສິດຄູ່ບ້ານຄູ່ເມືອງຂອງແມ່ນ້ຳປາກກະດິງເນາະ. ພະເຈົ້າໂຕ່ງກະມີຕຳນານເລື່ອງເລົ່າເນາະ ພີ່ນ້ອງເນາະ. ສະໄໝແຕ່ກີ້ນີ້ເພິ່ນວ່າ ເພິ່ນຫັ້ນໄປເຮັດວຽກເຮັດງານນີ້ແຫຼະ ແລ້ວກະໄປເຈີໄຂ່ ໄຂ່ຫຍັງກໍບໍ່ຮູ້ເນາະ. ຫຼັງຈາກທີ່ວ່າເພິ່ນໄດ້ຮັບປະທານໄຂ່ເນາະ ເພິ່ນກໍອອກຮ້ອນອອກລົນເນາະ ແລ້ວເພິ່ນກໍລົງໄປນ້ຳ ແລ້ວກໍບໍ່ກັບຄືນມາເນາະ, ກໍເລີຍກາຍເປັນສິ່ງສັກສິດປະຈຳເມືອງປາກກະດິງແຫ່ງນີ້ເນາະ. ສະນັ້ນມື້ນີ້ໄດ້ມາກໍຂໍຍໍມືສາທຸເນາະ, ຂໍໃຫ້ມີໂຊກມີໄຊເດີ. ໝູ່ຄູ່ເນາະ ຜູ້ໃດວ່າງມາພໍ້ກັນໄດ້ເນາະ ຢູ່ທີ່ບ້ານໃຕ້ເດີພີ່ນ້ອງເດີ. ອ້າວ ສຳລັບຄລິບນີ້ກໍຊິມີແຕ່ເທົ່ານີ້ເນາະ.